ສະບາຍດີ ສະຫວັດດີຄັບທຸກຄົນເນາະ ສະບາຍດີທຸກໆຄົນທີ່ເຂົ້າມາຕິດຕາມຮັບຊົມຊ່ອງຂອງໂຄດກັນແລ້ວກັນເນາະ. ສຳລັບໃນເທື່ອນີ້ເນາະ ບອກເລີຍວ່າ ຫຼັງຈາກທີ່ໂຄດໄດ້ກັບມາຈາກປະເທດໄທ ກໍຄືກັບມາຈາກກຸງເທບມະຫານະຄອນເນາະ ກໍກັບເຂົ້າມາສູ່ໂໝດປົກກະຕິໃນຊີວິດປະຈຳວັນຂອງໂຄດເນາະ ກໍຄືຕ້ອງກັບມາເຮັດໜ້າທີ່ຂອງພໍ່ປົກກະຕິນັ້ນເອງເນາະ. ເຊິ່ງໃນມື້ນີ້ ເຊິ່ງໂຄດກໍໄດ້ພາລູກຊາຍ ໂດຍສະເພາະກໍແມ່ນທັນວາເນາະ ມາທີ່ໂຮງໝໍອີກຕື່ມຄັ້ງໜຶ່ງນະທຸກຄົນ. ໝາຍຄວາມວ່າທຸກໆເດືອນເນາະ ໂຄດກໍຈະໄດ້ພາທັນວາມາໃຫ້ເລືອດເນາະ ຫຼືວ່າມາໃສ່ເລືອດເປັນປົກກະຕິທຸກໆເດືອນເນາະ. ແຕ່ຖາມວ່າ ເອະ ບາງເດືອນໄດ້ໃສ່ບໍ່ ຫຼືບາງເດືອນບໍ່ໄດ້ໃສ່ບໍ່? ບອກເລີຍວ່າຄືໄດ້ໃສ່ທຸກເດືອນເລີຍນະທຸກຄົນເນາະ ເພາະວ່າຄ່າເລືອດຂອງທັນວາກໍຖາມວ່າຢູ່ໃນລະດັບທີ່ດີບໍ່ ໃນການຮັກສາ ກໍຖືວ່າຢູ່ໃນລະດັບເກນທີ່ດີ ຢູ່ໃນລະດັບເກນທີ່ດີ ທີ່ວ່າບໍ່ໄດ້ຕົກຫຼາຍເນາະ. ທຸກໆເດືອນພວກເຮົາກໍພະຍາຍາມໃສ່ໃຈດູແລເບິ່ງແຍງທັນວາ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ປ່ວຍງ່າຍວ່າຊັ້ນຊະເນາະທຸກຄົນ. ເຖິງແມ່ນວ່າຊ່ວງນີ້ອາກາດບ້ານເຮົາ ໂດຍສະເພາະຢູ່ລາວນີ້ ກໍອາດຈະມີການປ່ຽນແປງເນາະ ບຶດຮ້ອນ ບຶດໜາວ ບຶດເຢັນເນາະ ມັນກະເຮັດໃຫ້ປັບໂຕປັບຫຍັງບໍ່ທັນ ກະຊິກະເປັນຫວັດເປັນໄອ ແຕ່ກະບໍ່ເຖິງຂັ້ນວ່າເປັນໄຂ້ໃນລະດັບທີ່ວ່າໄຂ້ຮຸນແຮງອີ່ຫຍັງຫຼາຍດອກເນາະທຸກຄົນ. ເອົາລະ ດຽວຈະພາທຸກຄົນເນາະ ໄປເບິ່ງບັນຍາກາດເນາະ ການທີ່ນຳພາທັນວາມາໃຫ້ເລືອດຢູ່ໂຮງໝໍ ຢູ່ແຂວງຫຼວງພະບາງເນາະ ໂຮງໝໍລາວເນາະ ວ່າຊິເປັນປະມານໃດ ແລ້ວກໍຈະໄດ້ເຫັນຫຍັງແດ່ ຊິໄດ້ຮູ້ຫຍັງແດ່ເນາະ. ໃນມື້ນີ້ໂຄດກໍຈະພາທຸກຄົນມາເບິ່ງເບື້ອງຫຼັງນັ້ນເອງເນາະ. ສຳລັບທີ່ທຸກຄົນເຫັນທາງດ້ານໜ້ານີ້ ກໍຈະເປັນໂຮງໝໍແຂວງຫຼວງພະບາງເນາະ ເຊິ່ງວ່າເປັນໂຮງໝໍທີ່ເພິ່ນຫາກະສ້າງໃໝ່ໆເນາະ ໄດ້ຮັບທຶນຊ່ວຍເຫຼືອຈາກທາງລັດຖະບານຂອງຈີນບໍ ໂຄດບໍ່ແນ່ໃຈເນາະ ເພິ່ນກະຫາກະສ້າງແລ້ວເນາະທຸກຄົນ. ກະຕຶກກະຈະປະມານນີ້ເນາະ ສະເພາະໂຮງໝໍແຂວງຫຼວງພະບາງ. ດຽວກ່ອນຈະເຂົ້າໄປຫາທັນວາເນາະ ໂຄດຈະແວະຊື້ນ້ຳດື່ມກ່ອນເນາະທຸກຄົນ ເພາະວ່າຢູ່ນີ້ກໍຈະມີໂຮງອາຫານ ຫຼືວ່າມີບ່ອນກິນເຂົ້າເນາະ ປະຈຳຢູ່ໂຮງໝໍນັ້ນເອງນະ. ໄຂ່ໜ່ວຍເທົ່າໃດເກາະ? ເອົາລະທຸກຄົນ ນີ້ກໍຈະເປັນບັນຍາກາດນະຮະ ບັນຍາກາດຢູ່ທາງດ້ານໜ້າໂຮງໝໍເນາະ ເຊິ່ງບ່ອນຈຸດທີ່ໂຄດພາທັນວາມານີ້ກໍຈະເປັນ ເຂົາເອີ້ນວ່າເປັນໂຮງໝໍເພື່ອນລາວສຳລັບເດັກເນາະ ຈະເປັນໂຮງໝໍທີ່ເພິ່ນໃຫ້ການຮັກສາຟຣີນັ້ນເອງເນາະ ສຳລັບເດັກນ້ອຍຢູ່ປະເທດລາວເນາະ ທົ່ວປະເທດເລີຍກໍວ່າໄດ້ເນາະ ທີ່ມາຮັກສາຕົວຢູ່ນີ້ ຫາກວ່າອາຍຸຕ່ຳກວ່າ 15 ປີເນາະ ກໍຈະໄດ້ຮັບການຮັກສາຟຣີ. ແຕ່ວ່ານີ້ກໍຈະເປັນບັນຍາກາດທາງດ້ານນອກນະທຸກຄົນ ດ້ານນອກເນາະ. ສະບາຍດີກັນ. ອັນນີ້ແມ່ນຫຍັງອັນນີ້? ຂະໜົມເຂົ້າ ຂະໜົມໄຂ່. ຂະໜົມໄຂ່. ມື້ນີ້ໄອວາມາຫຍັງ? ມາໂຮງໝໍ. ໄອວາມາເຮັດຫຍັງ? ມາເຕີມພະລັງ. ມາເຕີມພະລັງ. ວ້າວ. ກຳລັງເຮັດຄັອກເທວເນາະ ເຮັດຄັອກເທວໃຫ້ທັນວາ ກິນເປັນຊັອດ. ນີ້ ອັນນີ້ກໍຈະເປັນວິຕາມິນເນາະ ໃຫ້ໄອວາກິນວິຕາມິນ. ຂະໜົມເລີຍ ຈັບເລີຍ ແຊບບໍ່? ແຊບ. ແຊບ. ຍົກໂປ້ເດ້ ກົດໄລ. ເຕັມໜ້າເຕັມຕາ. ປ້ອງນະ ຂຶ້ນເອົາ ຂຶ້ນນຳກັນ ໜຶ່ງ ສອງ ສາມ ພ້ອມກັນ ໜຶ່ງ ສອງ ສາມ. ເຫັນບໍ່? ບໍ່ທັນເຮັດຫຍັງເທື່ອ. ນີ້ ບຸນໜຶ່ງນີ້ ເອົາໄຟ ເອົາໄຟ. ຫຼັງຈາກທີ່ເມື່ອກີ້ເຮົາໄດ້ໃຫ້ທັນວາເຈາະເລືອດອອກມາເນາະ, ຕອນນີ້ກົດກໍຈະເອົາເລືອດໄປທີ່ຫ້ອງກວດນັ້ນເອງເນາະ. ເຊິ່ງວ່າຂັ້ນຕອນກໍຊິເປັນປະມານນີ້ເນາະ ຢູ່ທີ່ໂຮງໝໍເພື່ອນລາວເນາະ. ມາພີ້ ມາພີ້ ທັນວາ. ໄປແມ່ ລູກຈະໄປຫຼິ້ນ ໄປແມ່. ພໍ່ຢູ່ນີ້ເບິ່ງ ພໍ່ຢູ່ນີ້ເບິ່ງ. ມັນມີຂັ້ນໄດຢູ່ພຸ້ນນະລູກ ໄປ ຂຶ້ນໄປ ໄປ ຂັ້ນໄດນະ. ພໍ່ຢູ່ນີ້ເບິ່ງ ບໍ່ເປັນຫຍັງ ໄປແມ່. ລຸກ ລຸກ ຄ່ອຍໆຍ່າງໄປຂີ່ເອງກໍໄດ້ ບໍ່ເປັນຫຍັງ ໄປ. ເຫັນບໍ່ ໝູ່ກໍໄປຂີ່ ເຫັນບໍ່? ໄປ ໄປແມ່ ໄປ ຍ່າງໄປເອງກໍໄດ້ລູກ ໄປ. ເກັ່ງໆ ໄປ ເກັ່ງໆ ໄປ ຄົນເກັ່ງ ໄປ. ໄດ້ ລອງຍ່າງໃຫ້ພໍ່ເບິ່ງດູ ໜຶ່ງ ສອງ ສາມ ໄປເລີຍ ໄປເລີຍ ໄປ ສະເໜີ ຍ່າງມາ ຍ່າງມາ. ໄປ ຂຶ້ນເລີຍ ຄ່ອຍໆເດີ ຄ່ອຍໆຍ່າງ ຄ່ອຍໆຍ່າງ. ໂອເຄ ຄ່ອຍໆລູກ ນີ້ເລີຍ ລົງນີ້ເລີຍ ນີ້ ນີ້ ລົງນີ້ ທາງນີ້ ທາງເບິ່ງນີ້ ພີ້ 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 ຫ້ອງນີ້ອ້າຍ. ນີ້ກໍໄດ້ ມາ ລົງມາ ຄ່ອຍໆ ນັ່ງລົງ ນັ່ງລົງກ່ອນ ນັ່ງລົງກ່ອນ. ອ້າຍ ຂີ່ຕົວນີ້ພີ້ແມ່ ໄອ້ຫວາ. ໂອເຄ ນັ່ງລົງມາ ຄ່ອຍໆ ຊິວຮູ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 . ໄປຂຶ້ນອີກຕື່ມໄປ ຄ່ອຍໆ ໄປ ຄ່ອຍໆຍ່າງໄປ ຄ່ອຍໆເດີ. ຄ່ອຍໆ. ຄ່ອຍໆລົງມາລູກ ຊ້າໆ ຊ້າໆ ໜຶ່ງ ສອງ ວ້າວ. ມີໝູ່ຫຼິ້ນນຳແລ້ວນີ້ນະ. ໂຍກ ໂຍກ ເຢກ ໂຍກ ເຢກ ໂຍກເດີ ຈັບດີໆເດີ ຈັບດີໆເດີ ໄອ້ຫວາ. ເອົາລະທຸກຄົນ ສຳລັບບ່ອນຈຸດທີ່ກູດໄດ້ພາທັນວາມາຮັກສານີ້ເນາະ ກະຈະໃຫ້ທຸກຄົນໄດ້ຮູ້ ກໍຄືວ່າສຳລັບໂຮງໝໍທີ່ກູດພາທັນວາມາຮັກສານີ້ ເພິ່ນເອີ້ນວ່າເປັນໂຮງໝໍເພື່ອນລາວ ຫຼືວ່າເປັນໂຮງໝໍສຳລັບເດັກຢູ່ໃນປະເທດລາວນັ້ນເອງເນາະ. ໝາຍຄວາມວ່າໂຮງໝໍນີ້ຈະເປັນໂຮງໝໍເພື່ອການກຸສົນກໍວ່າແມ່ນເນາະ ເປັນໂຮງໝໍໃນການຮັກສາຟຣີນັ້ນເອງເນາະ. ໝາຍຄວາມວ່າ ຜູ້ໃດທີ່ມີລູກນ້ອຍອາຍຸທີ່ຕ່ຳກວ່າ 15 ປີເນາະ ທົ່ວປະເທດ ບໍ່ວ່າຈະຢູ່ໃນເມືອງ ຢູ່ໃນເຂດຊົນນະບົດ ທົ່ວປະເທດລາວເນາະ ສາມາດທີ່ຈະນຳເອົາລູກມາຮັກສາຕົວຢູ່ທີ່ນີ້ຟຣີ ໂດຍບໍ່ເສຍຄ່າໃດໆເນາະ. ບໍ່ວ່າຈະເປັນຄ່າຢູກຄ່າຢາຕ່າງໆນີ້ ເພິ່ນຈະຮັບຜິດຊອບເນາະ. ໝາຍຄວາມວ່າປະຊາຊົນມານີ້ຈະບໍ່ໄດ້ແບບເສຍຄ່າໃຊ້ຈ່າຍຫຍັງເນາະ ເພາະວ່າເປັນໜຶ່ງດຽວໃນປະເທດລາວເລີຍກໍວ່າໄດ້. ເຊິ່ງວ່າບ່ອນທີ່ກູດພາທັນວາມານີ້ກໍຈະມີສູນໜຶ່ງທີ່ເພິ່ນຈະເປັນ ເອີ້ນວ່າເປັນສູນທາລາຊີເມຍ ເປັນສູນທາລາຊີເມຍທີ່ວ່າເພິ່ນຈະເປີດທຸກໆວັນພຸດ ແລ້ວກໍພະຫັດ. ໝາຍຄວາມວ່າອາທິດໜຶ່ງຈະເປີດແຕ່ສອງມື້ເນາະ ສຳລັບສູນທາລາຊີເມຍ ເປັນບ່ອນທີ່ຜູ້ປ່ວຍທາລາຊີເມຍຈະໄດ້ມາຖ່າຍເລືອດ ຫຼືວ່າໃສ່ເລືອດຢູ່ ນະ ຈຸດນີ້ເນາະ. ເຊິ່ງວ່າລວມທັງລູກຊາຍກູດກໍຄືທັນວາເຊັ່ນດຽວກັນ ທຸກໆເດືອນຈະຕ້ອງໄດ້ນຳເອົາມາຮັກສາຕົວຢູ່ບ່ອນນີ້. ເຊິ່ງວ່າໂຮງໝໍນີ້ກໍມີຄວາມສຳຄັນຫຼາຍເນາະ. ສຳລັບໂຮງໝໍເພິ່ນກໍສ່ວນໃຫຍ່ກໍຈະເປັນການລະດົມທຶນເນາະ ຈາກຜູ້ໃຈບຸນ ຫຼືວ່າການຊ່ວຍເຫຼືອ ກອງທຶນຕ່າງໆທີ່ເຮັດການກຸສົນເນາະ ແລ້ວກໍຈະລະດົມທຶນມາຊ່ວຍໂຮງໝໍນີ້ ເພື່ອໃຫ້ໂຮງໝໍມີທຶນໃນການຮັກສາຄົນເຈັບຕໍ່ໄປນັ້ນເອງເນາະ. ແລ້ວກະບັນຍາກາດຢູ່ນີ້ກໍຈະມີຈຸດທີ່ວ່າໃຫ້ເດັກນ້ອຍ ໃຫ້ປະຊາຊົນໄດ້ມານັ່ງລໍຖ້າ ມີຈຸດບ່ອນເດັກນ້ອຍ ຂອງຫຼິ້ນຕ່າງໆເນາະ ໃຫ້ກັບເດັກນ້ອຍທີ່ມານັ້ນເອງ. ເອົາລະທຸກຄົນ ຫຼັງຈາກທີ່ເມື່ອກີ້ທັນວາກໍໄດ້ເຂົ້າໄປບ່ອນຫ້ອງກວດວັດແທກຄ່າເລືອດອີ່ຫຍັງຕ່າງໆ ຮຽບຮ້ອຍແລ້ວເນາະ. ຕອນນີ້ກໍຜົນອອກມາກໍຄືຄ່າເລືອດເຮໂມໂກລບິນຂອງທັນວາກໍຢູ່ທີ່ປະມານ 9 ເນາະ ເຊິ່ງວ່າກໍຢູ່ໃນຄ່າທີ່ດີເລີຍແຫຼະເນາະ ແຕ່ວ່າກໍຕ້ອງໄດ້ໃສ່ເພື່ອວ່າຮັກສາລະດັບເລືອດນັ້ນເອງເນາະ. ນີ້ກູດເອງກໍກຳລັງຈະເອົາເລືອດ ແລ້ວກໍໃບສັ່ງເລືອດເນາະ ໄປໃຫ້ສູນເລືອດ ຄືຢູ່ໂຮງໝໍແຂວງຫຼວງພະບາງເຂົາກໍຈະມີຈຸດນີ້ ຈະເອີ້ນວ່າເປັນສູນກາແດງ ທີ່ວ່າເປັນຈຸດທີ່ເຮົາມາເອົາເລືອດໃສ່ໃຫ້ກັບລູກນັ້ນເອງເນາະ. ແຕ່ຖາມວ່າມັນມີປົກກະຕິບໍ່ ກໍບໍ່ຄ່ອຍມີຫັ້ນແຫຼະເນາະ ເພາະວ່າທຸກໆເທື່ອ ກ່ອນທີ່ກູດຈະເອົາທັນວາມາໃຫ້ເລືອດ ກໍກູດກໍຕ້ອງຫາຄົນບໍລິຈາກກ່ອນໜ້າເນາະ ຈຶ່ງມາເອົາເລືອດຢູ່ນີ້ໄດ້ນັ້ນເອງເນາະ. ອັນນີ້ກໍຈະເປັນເຮໂມໂກລບິນຂອງທັນວາ ກໍຢູ່ທີ່ 9 ນັ້ນເອງທຸກຄົນ ກໍໄດ້ໃສ່ເນາະ. ດຽວຈະໄປຖ້າຮັບເລືອດ ກໍລໍຖ້າໜ້າຈະຕອນບ່າຍຈຶ່ງຈະສາມາດມາໃສ່ໄດ້. ເອົາລະ ຫຼັງຈາກທີ່ວ່າກູດໄດ້ໄປຍື່ນໃບເພື່ອຮັບເລືອດເນາະ ເພິ່ນກໍນັດ 11 ໂມງເຄິ່ງ ຫຼືວ່າຊ່ວງ 11 ໂມງ ຕ້ອງໄດ້ເຂົ້າມາເອົາເລືອດ ແລ້ວກໍເອົາໄປໃສ່ເລືອດໃຫ້ທັນວາເນາະ. ອັນນີ້ກໍເປັນຂະບວນການທັງໝົດ ຫຼືວ່າເປັນລັກສະນະທີ່ວ່າເອົາລູກມາຮັກສາຢູ່ໂຮງໝໍເພື່ອນລາວເນາະ ກໍຄືຈະມີຂັ້ນຕອນປະມານນີ້ນະ ໃຫ້ທຸກຄົນໄດ້ເຫັນກັນ. ດຽວຕອນນີ້ຈະຕ້ອງໄດ້ພັກກ່ອນເນາະທຸກຄົນ ເພາະວ່າຕອນນີ້ຫາກໍ 10 ໂມງປາຍ ສະນັ້ນຈະຊອກຈຸດພັກຜ່ອນເພື່ອລໍຖ້າ 11 ໂມງເຄິ່ງ ແລ້ວຈຶ່ງຈະເຂົ້າມາເອົາເລືອດນັ້ນເອງເນາະ. ຂະໜົມໃຫ້ລູກກ່ອນແມ່. ແມ່ນຫຍັງ? ໄປເລືອກຂະໜົມໃຫ້ລູກກ່ອນແມ່. ກິນແຕ່ຂະໜົມຫຼາຍ. ໂອ້ຍ ກິນແຕ່ຂະໜົມ ກິນເຂົ້າກ່ອນ ເຂົ້າກ່ອນ. ບໍ່ເນາະ ແມ່ນຫຍັງ? ເອົາ ເອົາ ໂອ້ຍ ລູກຈະເຮັດຫຍັງ? ລູກຈະເຮັດຫຍັງ? ກິນຂະໜົມຫຼາຍບໍ່ດີ ກິນຫຼາຍບໍ່ດີ. ເພິ່ນຈະຫາຍໃຫ້ເດ້. ຈະເອົາຫຍັງ? No, no. ຕົວນີ້ມັນໃຫຍ່ ກິນບໍ່ໝົດດອກ. ເນາະ ສຳລັບທຸກຄົນ ຕອນນີ້ເຮົາກໍມານັ່ງກິນເຂົ້າຢູ່ບ່ອນນີ້ເນາະ ເພື່ອຖ້າເວລາໄປເອົາເລືອດ ເຊິ່ງວ່າເປັນຮ້ານປະຈຳເນາະ ທີ່ເພິ່ນເປີດຢູ່ໃນໂຮງໝໍເນາະ. ຖິ້ມເລີຍ ຖິ້ມເລີຍ. ໂອເຄ. ກິນຫຍັງ ໄອ້ວາ ກິນຫຍັງ? ກິນຫຍັງ ໄອ້ວາ ກິນຫຍັງ? ກິນໄຂ່. ກິນໄຂ່. ໄຂ່ຫຍັງ? ໄຂ່ຕົ້ມແມ່ນບໍ່? ແຊບບໍ່? ເອົາລະທຸກຄົນ ສຳລັບຕອນນີ້ກູດເອງກໍໄດ້ມາເອົາເລືອດເປັນທີ່ຮຽບຮ້ອຍເນາະ ຕາມທີ່ໝໍນັດເມື່ອກີ້ 11 ໂມງເຄິ່ງ ເພາະວ່າຕ້ອງໄດ້ເອົາເລືອດໄປໃສ່ໃຫ້ກັບທັນວາເນາະ ເນື່ອງຈາກວ່າຕ້ອງຮັກສາລະດັບເລືອດຂອງທັນວາໄວ້ໃຫ້ໄດ້ດີເທົ່າທີ່ຈະດີໄດ້ເນາະ. ໜຶ່ງ ມັນຈະດີຕໍ່ກັບຮ່າງກາຍຂອງທັນວາເອງເນາະ ຄືວ່າຈະເຮັດໃຫ້ໜ້າຕາຂອງລາວບໍ່ໄດ້ປ່ຽນແປງໄປຫຼາຍເນາະ ກໍຈະຄ້າຍໆຄືກັບຄົນປົກກະຕິ. ຖ້າຫາກວ່າເຮົາໃສ່ເລືອດໄດ້ຕາມເກນມາດຕະຖານທີ່ທ່ານໝໍວາງໄວ້ເນາະ ກໍຄືລະດັບ 9 ຂຶ້ນໄປເນາະ ເຮໂມໂກລບິນຕ້ອງ 9 10 11 ຂຶ້ນຕະຫຼອດເນາະ ຮັກສາລະດັບນີ້ໄວ້ຕະຫຼອດ. ສະນັ້ນ ກູດກໍເລີຍທຸກໆເດືອນຕ້ອງໄດ້ໃສ່ໃຫ້ຕາມປະລິມານມາດຕະຖານຂອງຄ່າເລືອດຂອງທັນວາໃຫ້ໄດ້ນັ້ນເອງເນາະ ເພື່ອຮ່າງກາຍຂອງລາວຈະບໍ່ໄດ້ມີການປ່ຽນແປງໄປຫຼາຍເນາະ. ເພາະວ່າເລື່ອງທາລາຊີເມຍນີ້ ຄັນຖ້າວ່າເລືອດບໍ່ພຽງພໍ ກໍຈະມີຜົນຕໍ່ກັບໃບໜ້າ ຫຼືວ່າຮ່າງກາຍຂອງລາວນັ້ນເອງເນາະ. ຮັລໂຫຼ ເອວາໃສ່ເລືອດແລ້ວແລ້ວເດີເນາະ. ຕອນນີ້ທັນວາກຳລັງຈະກັບບ້ານເນາະ ເຊິ່ງວ່າພວກເຮົາກໍໃສ່ເລືອດຕັ້ງແຕ່ຕອນເວລາ 12 ໂມງເນາະ ຕອນນີ້ກໍ 2 ໂມງພໍດີ 3 ຊົ່ວໂມງແລ້ວເນາະ. ສຳລັບການໃສ່ເລືອດກໍຖືວ່າເປັນໄປໂດຍດີເນາະ. ໂອເຄເນາະ ສຳລັບໃນຄລິບນີ້ຈົບພຽງເທົ່ານີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈກັນເດີເນາະ. ບາຍບາຍເດີທັນວາ ບາຍບາຍກ່ອນ. ເຮັດຫຍັງ? ຕົວແມວ. ບາຍບາຍກ່ອນ ບາຍບາຍເພິ່ນກ່ອນ ບາຍບາຍ ບາຍບາຍ. ຕົວແມວ ຕົວແມວໄປພຸ້ນລະ. ເອະ ເຫັນບໍ່? ບາຍບາຍຄລິບກ່ອນ ບາຍບາຍຄລິບພໍ່ກ່ອນ ບາຍບາຍກ່ອນ ບາຍບາຍ ຈຸບຫຼາຍເດ້ ຍິ້ມຫຼໍ່ກ່ອນ.